ຄອນວຽງຈັນ ຄິດຢາກຜູກພັນກັບນ້ອງແກ້ວຕາ ສາວນາໄຊ ໃຜໄປກໍບໍ່ລືມລາວ. ຟັງ ເອົາແຕ່ເສັ້ນຂາວມາຮອດເສັ້ນເຫຼືອງນີ້ ໃຫ້ໄດ້ຍ່າງໜ້ອຍໜຶ່ງ ຍ່າງໜ້ອຍໜຶ່ງ ໃຫ້ມັນຍ່າງໜ້ອຍໜຶ່ງ ເອົາແຕ່ເສັ້ນຂາວຂຶ້ນມານະ. ຫ້າຄົນ ຫ້າຄົນ ຢູ່ຄົນລະເສັ້ນໂລດຫັ້ນແຫຼະພີ່ນ້ອງເອີຍ. ສຸດທ້າຍເສັ້ນນຳກັນເບິດບາດນີ້ ຕາເຂົາຊອກ ພໍດີຫ້າຄົນ. ຕາເຂົາຊອກກັບຄົນຕຸ້ຍ. ກຽມເດີ ສຽງທີໜຶ່ງ ກຽມ ເຮັດຍັດໃສ່ຫວ່າງຂາ ຍ່າງມາ. ປັດຈຸບັນນັກກິລາເອົາໄມ້ສຽບໃສ່ຫວ່າງຂາ ປັດຈຸບັນເນາະ ນັກກິລາເອົາໄມ້ສຽບໃສ່ຫວ່າງຂາ ກຳລັງໂດດມາ ໂດດມາ ເອົາມາໃຫ້ຜູ້ທີສອງ ກຳລັງຕໍ່ ຜູ້ທີສອງສຽບຄືນ ໄປຜູ້ທີສາມເຮັດຈັ່ງໃດ ຈັບໄດ້ປຶບ ຜູ້ທີສາມໝູນກັບຄືນ ເອົາມາສົ່ງຄືນເນາະ. ເອົາ ສຽບມາແລ້ວ ສຽບມາແລ້ວ ຕາມເລກ ຕາມຮອຍ ຕາມຄູ່ ຕາມຊິງ ສຽບຮອດຜູ້ສຸດທ້າຍ ລຽບຮ້ອຍ ບາດນີ້ພີ່ນ້ອງເອີຍ. ຕ້ອງເລີ່ມໃໝ່ເດີ ຕ້ອງເລີ່ມໃໝ່. ເອົາເນາະ ເຂົ້າປະຈຳທີ່ເນາະ. ເປັນຈັ່ງໃດສຳລັບກະຕິກາການຫຼິ້ນເນາະ ກະຖືວ່າທາງພາກສ່ວນກ່ຽວຂ້ອງກະໄດ້ສາທິດໃຫ້ເບິ່ງແລ້ວເນາະ. ມີອັນໃດທີ່ຍັງບໍ່ເຂົ້າໃຈອີກແດ່ເນາະ? ເຂົ້າໃຈເບິດທຸກຄົນແລ້ວບໍ່ເນາະ ສຳລັບນັກກິລາເຮົາ? ເອົາເນາະ ຖ້າວ່າເຂົ້າໃຈແລ້ວເນາະ ລອບທຳອິດເນາະ ເຮົາຈະເອົາ ມັນຄີກໄວ້ເນາະ ມີຫ້າທີມ. ໂອ້ ເອົາທີມຫ້າເປັນທີມຕັ້ງ ເອົາທີມທີຫ້າເປັນທີມຕັ້ງ. ໂອ້ຍ ມັນກຳລັງອີກກອບສອງ ອີກກອບ ອີກກອບ. ມາຈົກສະຫຼາກເອົາ ເອົາຫົວໜ້າທີມແຕ່ລະຄົນມາ ຜູ້ໃດໄດ້ເລກໜຶ່ງຜູ້ນັ້ນຢືນ. ໄປສັນມັນຍາວເດີ. ແກ້ວ ທີມທີສາມນີ້ຖືວ່າ ທີມທີສາມໄດ້ ໂອ້ ພໍດີຈັບຖືກເລກຕົວເອງເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ທີມຢືນທີມໜຶ່ງ. ເອົາເນາະ ຖືວ່າຜ່ານການຈົກສະຫຼາກໄປ ຖືວ່າທີມທີສີ່ເນາະ ໄດ້ເປັນທີມຢືນ. ທີມທີສີ່ໄດ້ເປັນທີມຢືນເນາະ. ແລະສຳລັບການແຂ່ງຂັນຈະເອົາທີມທີໜຶ່ງແຂ່ງກັບທີມທີສອງ ແລະເອົາທີມທີສາມແຂ່ງກັບທີມທີຫ້າເນາະ. ແລະສຳລັບການແຂ່ງຂັນນີ້ເນາະ ຈະເອົາອອກມາເທື່ອລະສອງທີມເນາະ. ສຳລັບການແຂ່ງຂັນຄູ່ທຳອິດເນາະ ທີມທີໜຶ່ງພົບກັບທີມທີສອງ ອັນນັ້ນອອກມາກັນເລີຍເນາະ ອອກມາປະຈຳທີ່ກັນເລີຍເນາະ ຂໍເຊີນ. ອັນນີ້ຖືວ່າບໍ່ແມ່ນລຳອຽງແລ້ວພີ່ນ້ອງເອີຍເນາະ ໂຊກໃຜໝານມັນເດີ ໂຊກໃຜໝານລາວ. ບາງເທື່ອນີ້ ສົງໄສທີມທີສີ່ນີ້ມີແຕ່ຜູ້ໝານໆ ເບິ່ງຄັກແລ້ວນີ້. ລຽນແຖວເອົາຕາມເສັ້ນຕາມຂີດເນາະ ຕາມຂີດຕາມໝາຍ ແລ້ວກໍໃຫ້ຟັງທາງກຳມະການເນາະ. ເປົ່າຫວີດນີ້ເປົ່າເປັນອັນນ່າ ສອງຈັງຫວະເດີ ອາດຈະບໍ່ໃຫ້ເປົ່າປັດດຽວ. ປິດ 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 ບັດທີສອງແລ້ວຈັ່ງຄ່ອຍໄປນະ. ເປົ່າເທື່ອທຳອິດນີ້ເຕືອນ ເປົ່າເທື່ອທຳອິດນີ້ສຽບແມ່ນບໍ່? ຄັນຢາກສຽບ ສຽບ. ກຽມເດີ ກຽມເດີ. ອີຕາເຂົາສົ່ງມາສອນສຽບກ່ອນບໍ່? ເປີດຄ່ອຍໆເລ່ນ ຟອຍໄປພ້ອມແມ່. ສຳລັບການແຂ່ງຂັນເລີ່ມຂຶ້ນແລ້ວເນາະ ຖືວ່ານ້ອງສາວກີ້ກຳລັງສົ່ງໄມ້ຕໍ່ໄປໃຫ້ທາງຫົວໜ້າທະວີ ສົ່ງໄປ ສົ່ງໄປ ສຽບ ສຽບຕໍ່ໄປ ພີ່ນ້ອງ ກໍສຽບ ສຽບເຂົ້າໄປ ໝູນ ບາດນີ້ຜູ້ສຸດທ້າຍໝູນ ສົ່ງກັບຄືນເນາະ. ເອົາໄວໆ ສູ້ເຂົາອີກແລ້ວ ເອົາໄວໆ ເອົາ ເອົາ ເອົາ. ຖືວ່າຜ່ານໄປເນາະ. ທີມທີໜຶ່ງກັບທີມທີສອງ. ທີມຫົວໜ້າບຸນທະວີນີ້ ທີມທີໜຶ່ງບໍ່ ທີມທີສອງ? ເອົາ ກໍຖືວ່າຜ່ານໄປເນາະ. ເອົາ ກ້າວເຂົ້າຄູ່ທີສອງເນາະ ລະຫວ່າງທີມທີສາມກັບທີມທີຫ້າເນາະ. ຂໍຮຽນເຊີນໃນປະຈຳທີ່ເນາະ ລະຫວ່າງນັກກິລາທັງສອງກ້ຳສອງທີມເນາະ ສອງກ້ຳສອງຝ່າຍ ຝ່າຍທາງເທິງ ແລ້ວກໍຝ່າຍທາງລຸ່ມ. ເອົາເຂົ້າປະຈຳທີ່ເດີພີ່ນ້ອງເດີ. ທີມທີຫ້າ ເຮົາທີສີ່ ຕັ້ງບໍ່ແມ່ນບໍ່? ເອົາ ເຈົ້າທີມທີສີ່ບໍ່? ເຈົ້າທີມທີສີ່ນີ້ ເຈົ້າຢູ່ຊື່ໆ ທີມທີສີ່ນີ້. ຂ້ອຍຄືວ່າຢາກ ຄືວ່າສົງໄສເປັນລາງສັງຫອນແລ້ວນີ້ ເບິ່ງຄັກແລ້ວນີ້. ເອົາທີມທີຫ້າເດີ ທີມທີສາມກັບທີມທີຫ້າ. ສຳລັບ ແມ່ນແລ້ວ ແມ່ນແລ້ວ. ໂອ້ ທີມນັ້ນທີມທີຫ້າ ບໍ່ແມ່ນທີມທີສີ່ເນາະ ທີມທີຫ້າຢືນ. ແມ່ນ. ຮະ? ທີມທີສີ່ຫວາ? ອັນຈື່ຢູ່ ອັນຜູ້ຈົກໄດ້ຫັ້ນນະ ອັນຜູ້ຈັບໂທລະສັບຢູ່ຫັ້ນນະ. ທີມທີສີ່ບໍ່? ສະແດງວ່າທີມນີ້ຟັງຜິດຊັ້ນນະ. ອັນທີມນີ້ ທີມທີຫ້ານີ້ມີນີ້ ຕ້ອງນີ້ ບຸນເຄນ ສອນໄຊ ອາເລັກ ຄອງ. ທີມທີຫ້າເນາະ ແລະທີມທີສີ່ນີ້ມີ ໄຊຍະສິດ ສົມຄວນ ສຸດທິດາ ຄຳປະເສີດ ສົມລີ. ເອົາ ນັກກິລາເຂົ້າປະຈຳທີ່ເປັນທີ່ຮຽບຮ້ອຍແລ້ວເນາະ. ຖືວ່າຖືກແລ້ວເນາະ ມື້ກີ້ນີ້ເນາະ. ເອົາໃຈໃສ່ເດີ ຟັງສຽງໝາກຫວີດ ປີດ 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 ຈັ່ງຊີ້ ຈັ່ງຄ່ອຍໄປ. ເອົາໄມ້ອອກກ່ອນອີ່ຫຼ້າ ຢ່າຟ້າວສຽບແມ້ ສຽບເລີຍ ລະວັງສຽນເດ້. ໄມ້ນີ້ກະທາງຫົວໜ້າອິນຄຳກະເຮັດມາພໍດີ ຄັກຢູ່ດອກ. ເອົາ ພ້ອມແລ້ວບໍ່ ນັກກິລາ? ເອົາເປົ່າເປັນສອງຈັງຫວະຫັ້ນນະ ປີດ ປີດ ປີດຫັ້ນນະ ລູກສຸດທ້າຍ ອາຊີບເອົາບາດດຽວ. ບໍ່ໄດ້ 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 ທຳອິດນີ້ເປົ່າສອງເທື່ອບໍ່ໄດ້ ຕ້ອງເຮັດຄືກັນ. ເອົາ ສູ້ເຂົາອີກລະ ເອົາ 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 ສຽບ ສຽບເຂົາອີກລະ ສຽບເຂົ້າມາ. ອ້າຍ ເລີ່ມໃໝ່ ເລີ່ມໃໝ່. ສົງໄສຂາອ່ອນເບື້ອງນີ້ ສົງໄສຂາອ່ອນລະເບື້ອງນີ້. ເອົາ ສູ້ເຂົາອີກລະ ອ້າຍ ທາງບໍ່ຖືກບ່ອນ ທາງບໍ່ຖືກບ່ອນ. ສູ້ເຂົາອີກລະ ອັນ ສົ່ງໃຫ້ກັນສູງໆ ສົ່ງໃຫ້ກັນສູງໆ ເອົາຂຶ້ນຂາໂຕ້ພຸ້ນ ເອົາຂຶ້ນຂາໂຕ້ ມັນຈະຄ່ອຍບໍ່ຫຼຸດອີກລະ ເອົາຂຶ້ນຂາໂຕ້ໂລດ ໂຍກເຂົ່າລົງອີກເຮັດ ຫຳໜີບເອົາ ຫຼຸດ ຫຼຸດ ຫຼຸດ. ກໍຖືວ່າຜ່ານໄປເນາະ ສຳລັບຄູ່ນີ້ເນາະ ຖືວ່າສູສີກັນອີ່ຫຼີເນາະ ສຳລັບຄູ່ນີ້ສູສີກັນອີ່ຫຼີນີ້. ບາດນີ້ຢາກສາມທີມກັບ ຍົກສະຫຼາກອີກຕິ ທີມຢືນຕິ ເຫຼືອສາມທີມນີ້ ເພາະວ່າມັນມີໄມ້ສາມອັນ ຊິເອົາສາມເລີຍບາດນີ້. ມື້ກີ້ນີ້ພວກເຈົ້າສົ່ງກັນນີ້ຕ່ຳກວ່າຫົວເຂົ່າ ມັນລະໂລດ. ຄັນເອົາຂຶ້ນຮອດຂາໂຕ້ນີ້ມັນບໍ່ເປັນຫຍັງນີ້. ອັນສຳລັບການແຂ່ງຂັນໄປເມື່ອກີ້ເນາະ ຖືວ່າທີມທີສາມເນາະ ຊະນະທີມທີຫ້າໄປ. ເອົາເຂົ້າຕາມລຳດັບເດີພີ່ນ້ອງເດີ. ເອົາທີມທີໜຶ່ງ ທີມທີສາມ ແລ້ວກໍທີມທີສີ່. ທີມທີສີ່ ທີມຢືນເນາະ ຖືວ່າຢູ່ທ້າຍສຸດເນາະ. ທີມທີສາມຢູ່ເຄິ່ງກາງ. ເອົາຕາມລຳດັບ ແຕ່ຂວາຫາຊ້າຍ ແຕ່ຊ້າຍຫາຂວາກໍໄດ້ ບໍ່ເປັນຫຍັງ. ແມ່ນແລ້ວ ເຈີແນ່. ເອົາ ກຽມເດີ ກຽມເດີ ສຽບ ໄດ້ ກຽມ. ເອົາໜີບໃສ່ອີ່ຫຼ້າ. ອັນສົ່ງກັນຫັ້ນ ສົ່ງໃຫ້ລື່ນຫົວເຂົ່າຂຶ້ນເມືອ ແລ້ວມັນຈະຢູ່ເບິດພີ່ນ້ອງ ມັນບໍ່ຫຼຸດ. ເອົາ ເອົາຂຶ້ນຮອດຫົວເຂົ່ານີ້ບໍ່ມີຫຼຸດ. ຄັນເອົາລົງກາຍຫົວເຂົ່ານີ້ຫຼຸດ. ແນ່ ຜູ້ຊາຍນີ້ບໍ່ຍາກເນາະພີ່ນ້ອງເອີຍ ຍາກແຕ່ຜູ້ຍິງເນາະ. ຄຳປະເສີດເຮັດຈັ່ງໃດ? ເຫັນແລ້ວ ເຫັນແລ້ວນະພີ່ນ້ອງເອີຍ ເຫັນແລ້ວ ເຫັນແລ້ວເນາະ. ມີກຳມະການ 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 ໃຈເຢັນໆ ເພື່ອນໆ ມີກຳມະການ. ໂຄສົກຢູ່ພີ້ ໂຄສົກກໍເຫັນນຳຄືກັນມື້ກີ້ນີ້. ໂອ້ ຈະແຈ້ງອີ່ຫຼີ. ດຽວຊິໄປເປີດພາບຊ້າໃຫ້ເບິ່ງກໍໄດ້ພີ່ນ້ອງເນາະ. ທາງສາຍວັນໄຊເກັບພາບໄວ້ຢູ່. ສຽບຈັ່ງໃດກໍບໍ່ເຂົ້າຈັກເທື່ອ ເມື່ອກີ້ນີ້ ອັນທີມທີໜຶ່ງຫັ້ນນະ. ຖືວ່າຜ່ານໄປເນາະ ເປັນການແຂ່ງຂັນລະຫວ່າງສາມທີມ ສາມຄູ່ເນາະ. ສາມທີມນີ້ ລະຫວ່າງທີມທີໜຶ່ງ ທີມທີສາມ ທີມທີສີ່ເນາະ.